ສະບາຍດີ ຂ້ອຍກຸ່ມໄວລຸ້ນຂາຍຝັນເນາະ ມື້ນີ້ກໍພາພີ່ພານ້ອງມາຊົມບັນຍາກາດຍາມມື້ແລງ ຍາມມື້ແລງຄ່ຳໆ ຢູ່ທີ່ປະເທດໄທຄືເກົ່າເນາະ. ມື້ນີ້ກໍມີໂອກາດໄດ້ອອກມາວັນຢຸດ ວັນຢຸດ ກໍເລີຍໄດ້ມາ ໄດ້ເຫັນແສງຕາວອກຕາເວັນນຳເພິ່ນເນາະ. ກໍນີ້ແຫຼະເນາະ ບັນຍາກາດຍາມມື້ແລງ ໃກ້ຊິ ຄັນເວົ້າແລ້ວກໍໃກ້ຊິປະມານ 5 ໂມງນະ ຫຼືວ່າ 17 ນາລິກາຂອງປະເທດໄທເນາະ. ມື້ນີ້ກໍມີໂອກາດໄດ້ພາພີ່ພານ້ອງມາເບິ່ງອີກທີ່ໜຶ່ງ ທີ່ເຂດນະຄອນປະຖົມເນາະ ກໍຄືໃນຖະໜົນຫຼັກເນາະ. ອັນນີ້ຄືຖະໜົນຫຼັກເນາະ ອອກມາຈາກໝູ່ບ້ານແລ້ວເນາະ ນີ້ຄືຖະໜົນຫຼັກ. ມື້ນີ້ຄືວັນຢຸດເດີ້ ມື້ນີ້ວັນອາທິດ. ຖະໜົນຫົນທາງບ້ານເພິ່ນ ພີ່ນ້ອງເອີຍ ຕາສະອອນ ນີ້ແຫຼະເນາະ ໄຟດົງໄຟແດງມີແລ້ວຮຽບພ້ອມ ເປັນລະບຽບເດ້ພີ່ນ້ອງເອີຍ. ທຸກຄົນເບິ່ງຄວາມເປັນລະບຽບຂອງຄົນໄທເພິ່ນ ແຕ່ວ່າລົດຫຼາຍ ລົດຫຼາຍຂະໜາດເດີ ລົດນີ້ສຸດຍອດ. ຈອດຖ້າໄຟແດງເນາະ. ມື້ນີ້ກໍຊິໄປທ່ຽວຕະຫຼາດພັນລ້ານເນາະ ຫຼືວ່າບິກຊີອ້ອມໃຫຍ່ເນາະ. ກໍຊິມີສຽງລົບກວນແດ່ເດີ ເພາະວ່າຂີ່ລົດເນາະ ຂີ່ລົດມໍໄຊເນາະ ບໍ່ມີລົດໃຫຍ່ນຳເພິ່ນ ກໍເລີຍຄ່ອຍຂີ່ໄປ ແຕ່ວ່າມັນກໍມີສຽງຢູ່ແຫຼະເນາະ ເພາະວ່າມັນບໍ່ໄດ້ລົດ ບໍ່ໄດ້ແອມແວ່ນເນາະ. ນີ້ແຫຼະບັນຍາກາດຍາມມື້ແລງ ມີຕະຫຼາດແລງໃດ໋ພີ່ນ້ອງ ແບບມີຕະຫຼາດຂາຍເສື້ອຜົງເສື້ອຜ້າ ກັບຄົງກັບເຂົ້າຂ້າງຖະໜົນໃຫຍ່ນີ້ນະ. ປາດໂທ້ ຄືສະດວກສະບາຍແທ້ ປະເທດໄທ ເພິ່ນເຮັດໄດ້ຈັ່ງໃດ. ນີ້ໃດ໋ ມີເຊເວັ່ນນີ້ໃດ໋. ໂອ້ ຮ້ານຂາຍຄົງຂາຍຂອງຄົບ ນີ້ເນາະ. ນີ້ ອັນນີ້ຄືຮ້ານຂາຍກາແຟເນາະ ຂາຍໝວດກາແຟ ໝວດອັນນັ້ນນີ້ເນາະ. ອັນນີ້ກໍຄືເຂົ້າມາຊອຍອີກເນາະ ເຂົ້າໄປຊອຍນີ້ກໍຊິເປັນຊອຍປະທຸມແບນ ຫຼືວ່າຫຼັງບິກຊີອ້ອມໃຫຍ່ເນາະ. ຊອຍນີ້ຂ້ອຍເຄີຍມາແລ້ວເນາະ ຂ້ອຍມາພາມາເບິ່ງຕອນນັ້ນເນາະ ຕອນກາງຄືນ. ອັນນີ້ຄືມາຕອນຍາມມື້ແລງຄ່ຳ ແບບບັນຍາກາດດີ ມື້ນີ້ແດດກໍບໍ່ແຮງນະ. ທຸກຄົນເບິ່ງການໃຊ້ຊີວິດຂອງເພິ່ນເນາະ ລົດນີ້ຈອດເປັນແຖບໆເລີຍເດ້. ນີ້ ຮ້ານຄ້າຮ້ານຂາຍກໍມີແບບປ້າຍຢ່າງຊັດເຈນເນາະ. ນີ້ຄືບັນຍາກາດຍາມມື້ແລງ. ອ່ະ ໄປ ດຽວຊິພາໄປເລາະເບິ່ງຕະຫຼາດແລງເນາະ ຕະຫຼາດແລງທີ່ແບບວ່າມັນຊິມີຄືກັນກັບ ບໍ່ ມັນຊິມີອາຫານຄືກັນກັບບ້ານເຮົາບໍ່ ວ່າມັນຊິມີປົນກົບປົນຂຽດຄືບ້ານເຮົາບໍ່ນະ. ນີ້ເນາະ ໄປທາງໃດລະ? ນີ້ແຫຼະເນາະ ມາຢູ່ບ້ານເພິ່ນເມືອງເພິ່ນກະ ສິ່ງບໍ່ເຄີຍເຫັນກະໄດ້ເຫັນ. ໄປ ດຽວໄປເບິ່ງຕະຫຼາດເລີຍເນາະ. ດຽວເຂົ້າໄປເບິ່ງຕະຫຼາດເລີຍເນາະ. ເອົາ ກໍຍ່າງເຂົ້າມາພາຍໃນແລ້ວເນາະ. ອໍ ທຸກຄົນເບິ່ງເດີ ຄວາມເປັນລະບຽບ ຄວາມອີ່ຫຍັງຂອງເພິ່ນ ສຸດຍອດວ່າ. ປະເທດໄທຍາມມື້ແລງ ຍາມມື້ແລງແບບນີ້ເພິ່ນກໍຊິມາຫາເລາະຊື້ແນວຢູ່ແນວກິນໄປກິນແລງເນາະ. ນີ້ແຫຼະເນາະ ວິຖີຊີວິດຄົນຕ່າງແດນກໍຊິມາ ບໍ່ຈຳເປັນຕ້ອງຊື້ເນາະ ກໍມາເລາະບັນຍາກາດແບບຕອນແດດອ່ອນໆ ມາເບິ່ງຊົມບັນຍາກາດຮ້ານຄ້າຮ້ານຂາຍເພິ່ນເນາະ. ໂອ້ ລາຄາຊັດເຈນພີ່ນ້ອງເອີຍ. ໂອ້ ທຸກຄົນເບິ່ງ ມີຄົບລາຄາ. ຮ້ານຂາຍເສື້ອຜ້າກໍມີນີ້ ຖືກໆ ເຫັນບໍ່? ປ້າຍລາຄາຊັດເຈນ. ນີ້ແຫຼະເນາະ ຄື ຄຳວ່າປະເທດໄທເນາະ ເພິ່ນຊິບົ່ງບອກລາຄາຊັດເຈນ. ຖ້າເປັນຍາມກາງຄືນນີ້ ສ່ຳງານບຸນເດ້ແຖວນີ້ເພື່ອນໆເດ້. ນີ້ ຖ້າເປັນກາງຄືນນີ້ ໄຟແສງສີເພິ່ນຊິເປີດ ໂອ້ ແບບປານງານວັດງານບຸນເລີຍ. ນີ້ແຫຼະເນາະ ຮ້ານຄ້າຮ້ານຂາຍກໍຊິປະມານນີ້ແຫຼະເນາະ. ຄລິບນີ້ກໍພາມາເບິ່ງສ່ຳນີ້ແຫຼະເນາະ ພາມາເບິ່ງຄວາມສະດວກສະບາຍຂອງປະເທດໄທ ຫຼືວ່າໄທແລນເນາະ ຊິປະມານນີ້ແຫຼະເນາະ. ເນີ້ຍ ຍາມມື້ແລງການໃຊ້ຊີວິດຄົນຕ່າງແດນເນາະ. ຄລິບນີ້ກໍຂໍຈົບລົງໄປສ່ຳນີ້ເນາະ ກະກ່ອນຈາກລາກັນໄປກະຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍເຮັດຄລິບຕໍ່ໆໄປເນາະ. ຈາກກັນໄປກໍຂໍກ່າວຄຳວ່າສະບາຍດີ ສະບາຍດີ.